ອ້າວ ຖືກແລ້ວ ຕົບມື ເຢ້. ໃຜກິນ? ຫຶ? ໂອ້ ຖືກເສີຍລະ ພໍ່ຫຼັບຕາໄວ້ບໍ່ເຫັນຊ້ຳບໍ່ກີ້ນີ້? ບໍ່ເຫັນ. ອ້າວ ຫຼັບຕາໄວ້ຮອດບໍ່ເຫັນ. ພໍ່ຍໍໃຫ້ມາ. ນີ້ແຫຼະພີ່ນ້ອງເອີຍ ບ່າວຄຳຫຼ້າລາວກໍປ້ອນເຂົ້າລູກ ລູກລາວຢາກນ້ຳແລ້ວ ລ້ຽງດ່ຽວພີ່ນ້ອງເອີຍ. ອຸກໃຈເດ້ເນາະ ບ່າວຄຳຫຼ້າ ແບບນີ້ຕ້ອງຫາແມ່ ໃຜຊິເອົາເຮົາອີກນະແມ່ ລຳພັງລ້ຽງລູກຜູ້ດຽວເນາະ. ໂດຍ ຢາກກິນບໍ່? ວ້າວ ກິນຄຳໃຫຍ່ແທ້ ກິນນຳເລີຍກວ່າເຮີ້ຍ ກິນເຂົ້າຕອນແລງຄ່ຳມືດພີ່ນ້ອງເອີຍ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ອ້າວ ບາດນີ້ພີ່ນ້ອງເອີຍ ເປີດພາບຂຶ້ນກັນເນາະ ຢູ່ພື້ນທີ່ເຮືອນບ່າວຄຳຫຼ້າເດີພີ່ນ້ອງເອີຍ. ຕາເວັນກະຕົກເປັນທີ່ລຽບຮ້ອຍ ຄ້ອຍຄ່ຳລົງແລງພີ່ນ້ອງເອີຍ. ອາໂຕ ນັ້ນເດ້ ບ່າວຄຳຫຼ້າລາວກໍເລາະຈູດຂີ້ເຫຍື້ອຂີ້ຍຸຢູ່ພີ່ນ້ອງເອີຍ. ເຮົາກໍຍັງບໍ່ໄດ້ກັບຢູ່ພີ່ນ້ອງເອີຍ. ເອີ ເບິ່ງກ່ອນເນາະ ໃຜຢູ່ຕູ້ບ່າວຄຳຫຼ້າພີ່ນ້ອງເອີຍ. ນັ້ນເດ້ ອ້າວ ບໍ່ມີຄົນຢູ່ຕົວະນີ້ ຜູ້ບ່າວຄຳຫຼ້າຢູ່ຫ້ອງນ້ຳພຸ້ນ. ໂອ້ ເພິ່ນໄປເຂົ້າຫ້ອງນ້ຳ. ດິນບ່າວຄຳຫຼ້ານີ້ ຕໍ່ຍາງຫຼາຍອີ່ຫຼີນີ້ພີ່ນ້ອງ. ໂອ້ ເອີ ເອົ້າ ບໍ່ບອດ ຮະ ຍັງບໍ່ທັນເມືອບໍ່? ສະບາຍດີ ຍັງ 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 ຖ້າເມືອພ້ອມກັນ. ເອີ ໂດຍ ໂດຍ ເຫັນບໍ່ ເຫັນບໍ່ນີ້ ເພິ່ນຕັ້ງໄວ້ນີ້ ເຫັນບໍ່? ອັນຫຼັກນະບໍ່? ເອີ ຫຼັກນີ້ ວ່າເອົາເທົ່າໃດກໍ 6 ຄູນ 7 ນີ້ບໍ່? ເອີ ນັ້ນແຫຼະ. ໂອ້ 6 ຄູນ 7. ຫາກເພິ່ນຊິຫຍັບຂຶ້ນມາອີກເດ້ ບໍ່ບອດເອີຍ. ຊິຫຍັບຂຶ້ນມາເຮັດຫຍັງຫັ້ນນະ? ເອົາ ມັນຈໍ້ ຢ້ານວ່າທາງຫຼັງມັນຊິບໍ່ມີເດ້ ຈັ່ງຊີ້ລະຊິເຮັດເຮືອນຄົວຢູ່ທາງນີ້ເດ້. ແມ່ນບໍ່? ໂອ້. ຮົ້ວບັດຢູ່ພຸ້ນ ຈະວ່າມັນຕຳກັບອັນນ່າ ກົກໄມ້ທາງໄຟວ່າຊັ້ນນະ. ແມ່ນ. ເຫັນທັງຊ່າງ ແລ້ວກະທັງໝູ່ຄູ່ທີມງານຫັ້ນແຫຼະ. ໃນທີ່ສຸດກໍອັນນັ້ນເນາະ ຄວາມຝັນເປັນຈິງ. ບ່າວຄຳຫຼ້າກໍຍັງດວງແຂງ. ເອີ ອັນນ່າ ຂ້ອຍເວົ້າຊິງົງໆກັບ FC ຢູ່ວ່າ ທາງບ່າວບອດມີງົບເພີ່ມເຕີມບໍ່ວ່າຊັ້ນ. ຮະ? ບ່າວບອດມີບໍ່ວ່າຊັ້ນຫັ້ນນະ. ບໍ່ໄດ້ ຂ້ອຍມີແຕ່ງົບເຮັດຫ້ອງນ້ຳ ຂ້ອຍເຮັດຫ້ອງນ້ຳເບິດແລ້ວເດ້. ເອີ ແລ້ວຮູບ ໂອ້ ເຫັນເພິ່ນອັນນ່າຢູ່ໃນຮູບເນາະ. ແມ່ນ. ຮູບອັນນັ້ນເນາະ ອັນນັ້ນເນາະ. ໂອ້ຍ ຮູບອັນນ່າຫ້ອງນ້ຳເພິ່ນຫາກະຮູບເກົ່າລົງໃໝ່ບໍ່? ຂ້ອຍມີແຕ່ງົບມາເຮັດຫ້ອງນ້ຳເດ້ ຂ້ອຍເຮັດຫ້ອງນ້ຳເບິດແລ້ວໄດ໋ ງົບນັ້ນນະກໍແລ້ວແລ້ວເດ້ນີ້. ໂອ້ ເນາະ ບ່າວຄຳຫຼ້າ. ເນາະ ກໍດີໃຈນຳວ່າທັງ ແມ່ນໆ ມີສົມທົບວ່າຊັ້ນນະ ພີ່ນ້ອງເອີຍ. ນັ່ງເຮັດຫຍັງດຽວນີ້ ໃນຫ້ອງນ້ຳ? ລຸກເຂົ້າຫ້ອງນ້ຳ ລຸກເຂົ້າຫ້ອງນ້ຳ. ໂອ້ຍ ໂຕລະວ່າເພິ່ນເຂົ້າ ເບິ່ງຕິດໄມເພິ່ນກ່ອນ ຢືນເວົ້າກັບບ່າວຄຳຫຼ້າກ່ອນເດີ. ບ່າວຈິດມາພີ້ ນັ່ງຫັ້ນລະ ຢ່າອັດ ມັນຊິໄຫ້ນະ. ບໍ່ໄຫ້ ເຮົາບໍ່ໄດ້ຖ່າຍເອົາ ເວົ້າກັບພໍ່ລາວກ່ອນເດີ. ເປັນໃດ ຄືໄດ້ຂ່າວວ່າບ່າວແສນມາແຈ້ງຂ່າວດີເພີ່ມຕື່ມບໍ່? ໂດຍ ທາງພີ່ຫຼັກຝາກເງິນມາໃຫ້ 3000. ໂອ້ ຝາກມາໄວ້ຊື້ເຄື່ອງຂອງເຂົ້າມາເພີ່ມຕື່ມ ຢ້ານມັນບໍ່ພໍບໍ່ ຫຼືວ່າຈັ່ງໃດ? ໂດຍ ແມ່ນ. ໜ້າຊິເປັນໄມ້. ໂອ້ ໄມ້ຫຍັງກໍໄມ້ຕີແບບ ໄມ້ກົບຜອກກົບພານະບໍ່? ກໍຄືໄມ້ກົບພາ ໝາຍຄວາມວ່ານີ້ແຫຼະ. ອ້າວ ໄມ້ກົບພາໃຫ້ເນາະ ກໍໄມ້ກົບພາແຫຼະ. ມານັ່ງນີ້ບ່າວຄຳຫຼ້ານີ້. ເຮົາຈະໄປນັ່ງແຕ່ປູເດ້ເຮີ້ຍ. ເບິ່ງເດີ ເບິ່ງດີໆເດີ. ປ້າ ບ່າວຄຳຫຼ້າຊິເອົາກົ້ນທັງເລີຍບໍ່ຫະ? ຢ່າເດ້ ຄວາມຢ້ານເປັນສອງຮູ. ຮະ? ເປັນສອງຮູ ເປັນສອງຮູເນາະ. ເອີ ເອົາ ເປັນແນວໃດບາດນີ້ ຄ່ຳຄ້ອຍລົງແລງແລ້ວ ໄດ້ຫຍັງເຮັດສູ່ລູກສູ່ເຕົ້າກິນນະ? ບໍ່ມີຫຍັງ. ເອົາ ໄປກ້ານຕັກແຕນ. ບ່າວຈິດຊິໄປກ້ານຕັກແຕນນຳບໍ່? ແມ່ນຫຍັງອັນນີ້ ກົ້ນນັ່ງລອງດູນີ້. ລະວັງເດ້ເນາະ ລະວັງ ລະວັງໄວ້. ກ້ານຕັກແຕນກໍເຮັດໄດ້ ຝົນບໍ່ຢາກຕົກ ບໍ່ຢາກໄດ້ປານໃດ. ກໍບໍ່ມີຝົນບໍ່ໄດ້ເນາະ. ໂດຍ ດຸໝັ່ນເດີເນາະ ຫຍຸ້ມຫ້ອງນ້ຳຫ້ອງໃນ ຢ່າໃຫ້ມັນຂາດເດ້ ໃຫ້ສົມຊື່ກັບຫ້ອງນ້ຳໄດ້ບໍ່? ຫ້ອງນ້ຳມັນບໍ່ມີຖັງໃຫຍ່ ມີຖັງໃຫຍ່ບໍ່? ໂດຍ ລຳບາກນຳຖັງເນາະ ໃຊ້ແປັບໜຶ່ງກໍເບິດເນາະ. ແມ່ນ ຫີ້ວມາຄຸດຽວ ລ້າງເທື່ອດຽວ ເບິດແລ້ວ. ກໍມີຖັງ ຊິວ່າແນວໃດເນາະ ບ່າວຈິດ? ຖັງໜຶ່ງໄປໃສ່ເຂົ້າແລ້ວ ໃຫຍ່ ອຸກໃຈເດ້ບາດນີ້ພີ່ນ້ອງເອີຍ ແນວກິນແນວຢູ່ກໍບໍ່ມີ ເວົ້າຄຳຫຼ້າກໍໄດ້. ອັນນັ້ນເຈົ້າບັດຊ່າງມານະ ຫາໜໍ່ໄມ້ເດີ ວ່າຊັ້ນ ຕື່ນແຕ່ເຊົ້າ ບໍ່ເຮັດໄດ້ເນາະ ເອົາໂຄມໄປນຳ ກໍບໍ່ເອົາໂຄມ ໂຄມບໍ່ມີບາດ. ຮະ? ບໍ່ມີ ບໍ່ມີຫຍັງ ບໍ່ມີໂຄມ ບໍ່ມີໂຄມ. ຊິຕູດບົນໄປຢູ່ ແຕນໃສ່ຄຸນຕາ ໄຂ້ບໍ່ຮູ້ເລື່ອງ ມາຕື່ນ ມາຕື່ນດຽວໄດ້ບືນເຊົ້າ ເປັນຫຍັງວະ? ສັນຍະກຳໃໝ່ເຈົ້າ ທຳສັນຍະກຳໃໝ່ບໍ່? ພີ່ນ້ອງເອີຍ ບ່າວບອດກໍເຫັນຄອມເມັນ FC ອ່ານວ່າ ເປັນແນວໃດຄືວ່າ ບ່າວຄຳຫຼ້າ ເວລາຢູທູບບໍ່ເຂົ້າມາຫາວ່າຊັ້ນ ຄືບໍ່ວ່າໄປຫາຕັດໄມ້ຕັດຕອກມາໄວ້ເຮັດຮົ້ວເຮັດຮາວ. ຮຽບຮ້ອຍພີ່ນ້ອງເອີຍເນາະ ຜ່ານຂອງບ່າວບອດ ບໍ່ເຫັນເນາະ ບໍ່ເຫັນຂອງຂ້ອຍເຫັນເລີຍ. ຫັ້ນເດ້ ບໍ່ເປັນຫຍັງ ບໍ່ເປັນຫຍັງ. ໄປລ້າງໃຫ້ລູກຊະ. ໂອ້ຍເນາະ ເບິ່ງລູກ ອັນນ່າ ເຫັນບໍ່ ບ່າວຈິດ? ສາເຫດ ບ່າວຈິດເອີຍ ຂ້ອຍຖາມລາວແລ້ວ ບ່າວຄຳຫຼ້ານະ ເປັນໃດຄືວ່າບໍ່ຕັດໄມ້ຕັດຕອກ ກໍຄືຖາມບ່າວຄຳຫຼ້າ ລາວວ່າບໍ່ມີດອນເປັນຂອງຕົວເອງ ໄມ້ຕອກ ຄັນໄປຕັດດິນຜູ້ອື່ນກໍຢ້ານເຂົ້າບາບເຂົ້າໄໝນະ ກໍເລີຍໄປຕັດບໍ່ໄດ້ ລາວວ່າ. ໂອ້ ດຽວນີ້ມີແຕ່ສວນເຂົາ ດຽວນີ້ເຂົາເຮັດສວນເບິດ. ມັນບໍ່ໄດ້ຄືແບບວ່າຢູ່ດົງເດ້ພີ່ນ້ອງ ມັນບໍ່ໄດ້ແມ່ນແບບຢູ່ດົງເດ້ ຂຶ້ນເປັນນາ ນາເຂົາເຈົ້າ. ແມ່ນ ເປັນນາເຂົາເຈົ້າ. ຢູ່ດົງກໍບໍ່ໄດ້ຄູ່ມື້ນີ້ ຫ້າມກັນເນາະ. ຫ້າມຫັ້ນແຫຼະ ແພງໄມ້ໄວ້ໃຫ້ມັນໃຫຍ່ ເພິ່ນວ່າ ໄມ້ກັນອີກລຳລະເທົ່ານັ້ນເທົ່ານັ້ນ. ບໍ່ ແຕ່ວ່າມັນກໍມີເປີເຊັນຢູ່ນະ ໄມ້ອັນນ່າ ດອນໄມ້ແລ່ນໄປ ພໍໄດ້ນັ້ນແດ່. ອັນນີ້ມັນ ເຮົາຍ່າງ ຄືບໍ່ຈິດຍ່າງໄປຫາເຫັດຕອນນ່ະ ມັນມີແຕ່ສວນມັນເຂົາ. ນຸ່ງຖົງໄດ້ບໍ່? ນຸ່ງແລ້ວ ແລ້ວ. ໂອ້ຍ ປົບນຳຄືບໍ່ທັນ. ອ້າຍ ກ້ອງນີ້ບໍ່ທັນບໍ່ກີ້ນີ້ ດາດອີໂດເດເພິ່ນ. ເກືອບແມ່ນຊ່ອງສາວມີນາປິວອີກ. ເກືອບ ເກືອບ. ລະວັງເທົ່າໃດແຮງເຕັກເນາະ. ລະວັງແຮງຢ້ານ ບໍ່ຈິດຢ້ານຮອດຖ່າຍເດັກນ້ອຍດຽວນີ້ ຂ້ອຍບໍ່ໄດ້ຖ່າຍ. ຢ້ານ. ໂອ້ຍ ມົດແດງບໍ່ຈິດ. ຮະ? ຊິເອົາມົດແດງຄົບອັນອີໂດເດພໍບໍ່? ນັ້ນແຫຼະ ຄ່ຳເນາະ ຕາເວັນຕົກລະບາດນີ້. ຕາເວັນຕົກຄ່ອຍຄ່ຳພຸ້ນແຫຼະ. ຄັນວ່າຊ່າງມາ ມີແນວເຮັດແນວທຳ ເຮົາຍັງວ່າພາກັນຊ່ອຍກັນເບິ່ງເນາະ. ແມ່ນ. ເຫັນນັ້ນເຫັນນີ້ ເພິ່ນວ່າ ມັນຫາກມີແນວເຮັດໄປ. ຄືຊ່ວງຕອນນີ້ກໍບໍ່ຕິທັງວ່າຄຳຫຼ້າເດ້ພີ່ນ້ອງ ຈັກຊິເຮັດຫຍັງວ່າຊັ້ນເນາະ. ຫຍ້າບັກເຕັມເດີ່ນຍັງເບິດຫັ້ນນະ. ເບິດນີ້ ເຫັນບໍ່ພີ່ນ້ອງເອີຍເນາະ ຄວາມດຸໝັ່ນຂອງລາວ. ກໍຖືວ່າໂອເຄແລ້ວຊ່ຳນີ້ເນາະ. ນັ້ນແຫຼະ ນັ້ນແຫຼະ ກໍຖືວ່າມີພຸ້ນແຫຼະ ຖ້າທາງຊ່າງມາ ແລ້ວກໍຖ້າຫຍຸ້ມນ້ຳຫຍຸ້ມໃນເນາະ. ໂດຍ. ໃຫ້ກັບຊ່າງເພິ່ນແບບວ່າເຮັດອັນນ່າ ຫຍັງເກາະ ເວລາ ກໍ່ປູນເນາະ ກໍ່ປູນ. ແມ່ນ. ປູນ ຊິໃຊ້ແບບນັ້ນແຫຼະ ຕ້ອງຊ່ອຍເພິ່ນຢູ່ໃນຊ່ວງນັ້ນຫັ້ນນະ. ມັນບໍ່ຄືເຮືອນເຮົາ ມັນມີໄຟຟ້າແລ້ວເຮົາ ໄດ້ກ້າງເອົາໂລດບໍ່? ມັນບໍ່ຕ້ອງຍາກ ເຮົາໄດ້ໃຫ້ຊ່າງເພິ່ນເປີດເອງໂລດຫັ້ນນະ. ແມ່ນໆໆ. ມັນນະ ຫ້ອງນ້ຳນີ້ກໍຫຍຸ້ມເອງເດ້ເນາະ ແມ່ນບໍ່? ຫຍຸ້ມເນາະ ເກັ່ງເດ້ ຫຍຸ້ມຈົນແລ້ວ. ອ້າວ ນ້ອງແມັກຫາກະຕື່ນບໍ່? ຊົງລົງຊົງເລງ ບໍ່ຖືຮອດເກີບບາດນີ້ບໍ່? ຄົນນີ້ບໍ່ຖືເກີບ ບໍ່ຖືຫຍັງເດ້ ຄົນນີ້ເດ້ເນາະ. ຍ່າງໄປ ໄປຢູທູບຖ້າກິ. ເບິ່ງໄປພີ່ນ້ອງເອີຍ. ບໍ່ຮ້ອນບໍ່ ບ່າວຄຳຫຼ້າ? ນອນກາງຄືນແອມຄັກປານນະ. ຮ້ອນຢູ່ດອກ ຫາກດຶກພຸ້ນແຫຼະເຢັນ. ອົດເອົາ. 9 ໂມງ 10 ໂມງ. ຊ່ວງດຶກນີ້ຈຶ່ງເຢັນເນາະ ຊ່ວງແລງນີ້ຢາກຮ້ອນແດ່. 10 ໂມງ 11 ໂມງເຢັນ ເລີ່ມເຢັນ. ໂອ້ ເອົາ ໄດ້ຊ່ຳນີ້ກໍເລື່ອງບ້ານກໍຖືວ່າໂອເຄ. ໂດຍ. ເອົາໄປກ່ອນເນາະ. ແບບວ່າຄ່ອຍໄປເທື່ອລະເລັກເທື່ອລະນ້ອຍເນາະ. ໂດຍ. ໃຄກວ່າບໍ່ໄດ້ຕັ້ງ. ເອົ້າ ມື້ນີ້ເຮົາກໍຍັງດີໃຈເດ້ມື້ນີ້ ເນາະ ເຂົາບໍ່ແຊນ ເຂົາຕຸສິດເພິ່ນມາແຈ້ງເນາະ. ເຮົາກໍຄິດວ່າ ວ່າຊັ້ນຫັ້ນນາ ເປັນຈັ່ງໃດເນາະ. ອັນນີ້ກໍຖືວ່າມີຄວາມຄືບໜ້າໄປ ກໍມື້ນີ້ມາແຈ້ງ ມື້ອື່ນເຮັດ ໜ້າຊິເປັນ ເພິ່ນເວົ້າຫຍັງເກາະ ຂຸດ ຂຸດຂຸມ ເຄິ່ງເນາະ ເຄິ່ງເນາະ ແມ່ນບໍ່? ເຄິ່ງ ເຄິ່ງ. ເຄິ່ງ ເຄິ່ງ. ຂຸດຂຸມໄວ້ເນາະ. ແມ່ນໆໆ ຂຸດຂຸມໄວ້ ຂຸດຂຸມໄວ້ ມາ ຄຸມເສົາໄວ້ພີ່ນ້ອງເອີຍ. ມື້ອື່ນນີ້ຈະເປັນທັງເຈ້ເພິ່ນມາສົ່ງເຄື່ອງເຮືອນເຄື່ອງຊານ. ແມ່ນ. ເຮົາກໍຊິໄດ້ຈັບຊິໄດ້ບາຍຊ່ວຍເພິ່ນຫັ້ນແຫຼະ. ເຈ້ຫວຽດນະບໍ່? ແມ່ນໆໆ ເຈ້ຫວຽດ ເຈ້ຫວຽດ. ຄຳວ່າຊິແຮ່ຊາຍຂອງທາງບ່າວບອດນີ້ບໍ່ພໍເນາະ ບ່າວບອດ. ບໍ່ພໍ ຕ້ອງໄດ້ສັ່ງເຂົ້າມາເພີ່ມ. ແຕ່ວ່າເຮັດໄດ້ເລີຍແມ່ນບໍ່ ບ່າວບອດ? ໄດ້ເລີຍ ໄດ້ເລີຍ. ເຮັດໄດ້ເລີຍເນາະ. ແມ່ນໆ ບໍ່ໄດ້ມີໂຄງການຊິໄວ້ເຮັດແນວອື່ນ. ມັນກໍເບິດເທົ່ານີ້ເດ້ເນາະ ຫ້ອງນ້ຳເຮົາກໍສຳເລັດແລ້ວເນາະ. ແມ່ນ ຫ້ອງນ້ຳກໍແລ້ວເບິດແລ້ວເດ້. ຈັກຊິປະໄວ້ໃຫ້ຖິ້ມເຮັດຫຍັງແຫຼະເນາະ. ມັນເຫຼືອກໍໄວ້ແນວໃດກໍໃຫ້ບ່າວຄຳຫຼ້າຢູ່ແລ້ວເນາະ. ຂອງບ່າວຄຳຫຼ້າຢູ່ແລ້ວ. ຂອງບ່າວຄຳຫຼ້າຢູ່ແລ້ວ. ແຕ່ວ່າໂຕນີ້ນີ້ພໍເທຕີນເສົາຊື່ໆເນາະ. ໂອ້ ໂອ້ ໂອ້. ແຕ່ວ່າບໍ່ພໍຄານ. ກໍເອົາເທຄານຫັ້ນແຫຼະ. ແມ່ນ. ບໍ່ພໍ ເນາະ ບ່າວຄຳຫຼ້າເນາະ. ໂດຍ. ກໍ່ເປັນຢູ່ບໍ່? ຈັກມັນບໍ່ຮູ້ ບໍ່ເຄີຍ. ຢ້ານງູກິນຂຽດນະ ຢ້ານມັນອີ່ມ ປຸ້ງກໍຈັກໜ້ອຍປຸ້ງກາງປຸ້ງນະ. ໂອ້ ຢ້ານວັນນັ້ນ. ໂດຍ ມັນຊິບໍ່ງາມ. ຄັກນະພີ່ນ້ອງເອີຍເນາະ. ກໍເລີຍບັກຄັດຕໍ່ໜ້າໄປຜູ້ສາບມັນກໍຊິຍາກ. ເອົາ ແນວໃດກໍຢ່າເນາະ ເຮັດຈັ່ງໃດຊັ້ນ ເອົາຊ່ອຍສິ່ງທີ່ຊ່ອຍໄດ້ກໍພໍເນາະ. ໂດຍ. ຊ່ອຍຫຍຸ້ມນ້ຳຫຍຸ້ມໃນ. ແມ່ນຫຍັງຫະ? ແອບແມ່ນຫຍັງນະ? ກິນເຂົ້າ. ກິນເຂົ້າ. ເມນູຫຍັງມື້ນີ້? ໃບເກືອບໍ່? ໄປພາລູກໄປກິນ ຫາກິນ. ຊິກິນກັບຫຍັງ? ໂຮຍເກືອໃຫ້ ບໍ່ມີແນວກິນກໍໄດ້ ໄຂ່ກໍບໍ່ມີ. ໝີ່ມາ ເຮົາບໍ່ໄດ້ມີດຽວນີ້ເນາະ. ດຽວເພິ່ນຈະໄດ້ເງິນໄດ້ຄຳກ່ອນເດີ ຊື້ໝີ່ມາ. ໂດຍ. ຕອນນີ້ຊັອດເດີ ຊັອດເດີ ບໍ່ຈິງກໍຍັງຊັອດດຽວນີ້ ເຫັນບໍ່? ພີ່ນ້ອງເອີຍ ບໍ່ຍາກດອກ ຄັນວ່າມີເຮົາກໍຊື້ມາຝາກມາຕ້ອນ ພີ່ນ້ອງເນາະ ມາກິນກັນມື້ກ່ອນນັ້ນແຫຼະ. ຄ່ຳແລ້ວເພິ່ນຢາກເຂົ້າແລ້ວ ນ້ອງແມັກກໍເນາະ. ກິນກັບຫຍັງລະແມັກ? ກິນກັບຫຍັງ? ກິນກັບຫຍັງ? ຫຶ? ເພິ່ນບໍ່ປາກ ງອນເລີຍ. ງອນແຫຼະ ງອນພໍແຫຼະ. ເອົາເບິ່ງໄປພີ່ນ້ອງເອີຍເນາະ ກະຊິແນວນີ້ແຫຼະ ມີແຕ່ເບິ່ງໄປວ່າທາງຊ່າງເພິ່ນມາກະຄືເຮົາເຄີຍບອກກັນນັ້ນແຫຼະ ວ່າ ໄປ ອຸ້ມເອົາຄົນນ້ອຍນະ ເມືອຫາກິນເຂົ້າ ມາ ມັນຊິໄຫ້ຫຼັງຕອນແລງເດ້ ຫາກະນອນຕື່ນໃຊ່ໄໝ ເນາະ ບ່າວຈິດ. ແມ່ນນັ້ນແຫຼະ. ອຸ້ມເອົາ ກິນກັບຫຍັງຈານ? ຫຶ? ບໍ່ ຈິຫຼໍ່ບໍ່ໄດ້ໄປຂຸດ ຄັນມີຈິຫຼໍ່ເພິ່ນກິນໄດ້ບໍ່ຈິຫຼໍ່? ຈິຫຼໍ່ເພິ່ນບໍ່ໄປຂຸດ. ຮະ? ກິນໄດ້ຢູ່ເດ້ ນຳໄປໄປ ເນາະ. ເດ້ພີ່ນ້ອງ ບ່າວຄຳຫຼ້າເພິ່ນກະກຳລັງອຸກໃຈພີ່ນ້ອງເອີຍ ບໍ່ມີແນວກິນແລງສູ່ລູກກິນ ຄັນວ່າກາງເວັນກາງເວັນຊິໄປຫາ ພັດຄາຢູ່ໃຫ້ຢູທູບເບີຖ່າຍຄລິບພີ່ນ້ອງເອີຍ. ນີ້ລະການລ້ຽງລູກດ່ຽວມັນກະຊິລຳບາກແບບນີ້ແຫຼະ. ກິນ ຈົກກິນ ກິນເຂົ້າດີດອກໄປສາກ່ອນ. ໃຊ້ເບິດແລ້ວຂອງກິນນະ. ຫຶ? ຂອງເກົ່າ ໃສ? ຫຶ? ຍັງຢູ່ໃສ? ເອົາໄວ້ຈັກຂອງເກົ່າ. ໃສຂອງພໍ່ຢູ່ໃສ? ນີ້ບໍ່? ມັນຫຍັງຫັ້ນນະ? ໄກ່ ໄກ່. ໂອ້ ປີ້ງໄກ່ເຫຼືອແຕ່ເວັນນີ້ ນະ ປ້ຳຊ້ຳ ລຸງ ພຸ້ນໄປນັ່ງກິນຢູ່ຕູບພຸ້ນ ໜ້າຕູບພຸ້ນໄປ ບໍ່ມີບ່ອນນັ່ງເດ້ ບ່ອນນັ່ງຢູ່ໜ້າ. ໄປຍ່າງໜ້າຕູບໄປ. ຫຶ? ເດ້ ແນ່ ໃຫ້ຫຼາຍ ພໍ່ລ້ຽງດ່ຽວມັນກະຊິລຳບາກ ຢູ່ເບິດເທົ່ານີ້ເນາະ. ນີ້ແຫຼະ ຮັກລູກໃຫ້ມາກໆເດີ ບ່າວຄຳຫຼ້າເດີ ເພິ່ນວ່າ FC ຄອມເມັນມາ. ແນ່ ໃຫ້ຫຼາຍ ຈັ່ງໃດ ກູກໍ ອັນນີ້ກໍໄດ້ ມັນສຸກວິໄສລະ ພີ່ນ້ອງເອີຍ. ຢ່າແອບແມ ເນາະ ບ່າວຄຳຫຼ້າລາວກໍສຸດຄວາມສາມາດຄືກັນ ໃນການລ້ຽງລູກ ລາວກໍລ້ຽງໄປ. ຮ້ອນພີ່ນ້ອງເອີຍ ນອນມັນບໍ່ມີລົມພັດ ຂະໜາດເຮົານອນເປົ່າພັດລົມຍັງຮ້ອນ. ກະເຊີນຊິບ່າວຄຳຫຼ້າ ມັນມີຫຼາຍເດີ ຢາກໃຫ້ຫຼາຍກູກໍຄາແຫຼະ. ຮະ? ຢາກຫຼາຍ ແຕ່ມີໜ້ອຍດຽວ ບໍ່ກິນ ຄັດ. ບໍ່ ກິນໂລດ ກິນ ມັນມີໜ້ອຍ. ຫຼັບຕາ. ມັນຊິກິນໄດ້ບໍ່ຫຼັບຕາ? ເອີ ພໍ່ຫຼັບຕາປ້ອນ ຖືກປາກເສີຍບໍ່ຮະ? ຖືກບໍ່? ບໍ່ຖືກແລ້ວແບບນະ. ຖືກບໍ່? ໃສເຈາະເບິ່ງນຳ. ຖືກບໍ່? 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 ບໍ່ຖືກຊ້ຳ. ເອົາລອງໃໝ່ ລອງໃໝ່. ຖືກບໍ່? ຖືກບໍ່? ເບິ່ງຊິ ບໍ່ ເຮົາບໍ່ເບິ່ງດອກ. ຖືກບໍ່? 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 ມັນຊິຖືກບໍ່? ຄຳໃຜອ້າປາກແມ່ນຖືກ ບໍ່ອ້າລະບໍ່ຖືກ. ເບິ່ງຊິ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ມັນຊິກິນບໍ່? ກິນບໍ່? ອ້າແລ້ວ ບາດນີ້ມັນຊິອ້າແລ້ວບໍ່? ຖືກບໍ່? ອ້າວ ຖືກແລ້ວ ຕົບມື. ເຢ້. ໃຜກິນ? ຫຶ? ໂອ້ ຖືກເສີຍລະ. ພໍ່ຫຼັບຕາໄວ້ ບໍ່ເຫັນຊ້ຳບໍ່ກີ້ນີ້? ບໍ່ເຫັນ. ອ້າວ ຫຼັບຕາໄວ້ ຮອດບໍ່ເຫັນ. ພໍ່ຍໍໃຫ້ມາ. ນີ້ແຫຼະພີ່ນ້ອງເອີຍ ບ່າວຄຳຫຼ້າລາວກໍປ້ອນເຂົ້າລູກ ລູກລາວຢາກນ້ຳແລ້ວ ລ້ຽງດ່ຽວພີ່ນ້ອງເອີຍ. ອຸກໃຈເດ້ເນາະ ບ່າວຄຳຫຼ້າ ແບບນີ້ຕ້ອງຫາແມ່ ໃຜຊິເອົາເຮົາອີກນະແມ່ ລຳພັງລ້ຽງລູກຜູ້ດຽວເນາະ. ໂດຍ ຢາກກິນບໍ່? ວ້າວ ກິນຄຳໃຫຍ່ໄດ້ ກິນນຳເລີຍກວ່າເຮີ້ຍ ກິນເຂົ້າຕອນແລງຄ່ຳມືດພີ່ນ້ອງເອີຍ. ໃຜກິນຂອງຄົນ? ຮະ? ກິນເບິດບໍ່? ເອີ ກິນ ພໍ່ຫຼັບຕາໄວ້ບໍ່ເຫັນຊ້ຳບໍ່ກີ້ນີ້? ບໍ່ເຫັນ. ນີ້ແຫຼະພີ່ນ້ອງ ການເປັນພໍ່ຕ້ອງ ກວ່າຊິໃຫຍ່ຜູ້ໜຶ່ງບໍ່ແມ່ນເລື່ອງງ່າຍໆເດ້ເນາະ. ໂດຍ. ເຈົ້າຍັງວ່າຜູ້ດຽວນີ້ບໍ່ເຈົ້ານະ? ຜູ້ແລກເລີຍ. ຜູ້ແລກ. ນີ້ແຫຼະພີ່ນ້ອງເອີຍ ເນາະ ຄຳຫຼ້າເພິ່ນກໍວ່າ ຜູ້ດຽວ ຜູ້ແລກກະຍາກກວ່າໝູ່ອີກແລ້ວ ບ່າວບອດເອີຍ. ຍາກບໍ່? ໂດຍ. ເອົາແຕ່ໃຈບໍ່? ເອົາແຕ່ໃຈ ແຖມມາກັບຜູ້ດຽວອີກ. ເຮົາເວົ້ານີ້ເພິ່ນບໍ່ເຂົ້າໃຈແລ້ວເນາະ. ໂດຍ. ໂດຍ ກັບບໍ່? ເອົາ ໂອເຄ ໂອເຄ ເດີນທາງປອດໄພເພື່ອນ. ບ່າວຈິດພີ່ນ້ອງເອີຍ ເພິ່ນເມືອກັບບ່າວແສນ ເຮົາຂີ່ລົດຈັກຜູ້ດຽວ. ລູກໆ ຖັງແຕກຢ່າເຮັດ ຂອງເພິ່ນແຕກໄດ້ຊື້ໃໝ່ເດ້. ບໍ່ມີເງິນເຕີມນ້ຳມັນພີ່ນ້ອງເອີຍ ບ່າວບອດກໍໄດ້ ຄູ່ມື້ນີ້ຂີ່ລົດຈັກໄປຕອດໆແຕດໄປກ່ອນ ຖ່າຍເໝາະໆແມະໆໄປ ງານກໍບໍ່ເບິດງານແລ້ວ ບາດເຮັດຫ້ອງນ້ຳແລ້ວລະພີ່ນ້ອງເອີຍ. ຕະກີ້ເປັນດິນລາດເອີ້ງເດ້ນີ້ເນາະ. ຈັກແລ້ວ ຂ້ອຍກໍບໍ່ຮູ້ ດິນຊາຍແບບນີ້. ແຕ່ຊາມຂ້ອຍເກີດມານີ້ ຄືບໍ່ເຫັນໃຜເອົາອຶ່ງແຖວນີ້. ບໍ່ມີບໍ່? ເອົາ ມີຢູ່ອຶ່ງ ເຂົາເອົາມາອັນນັ້ນ ເຫັນຢູ່ມັນ ອຶ່ງເຜົາສີ່ໂຕ. ຝົນຕົກແຮງ. ຮອບຄ່ຳ ຮອບມືດ ຮອບແລງ ພີ່ນ້ອງເອີຍ ກໍຊິປະມານນີ້ແຫຼະ ແຖວເຮົາກໍໄດ້ ເຂົ້າມາມື້ນີ້ກໍຖ່າຍວິຖີຊີວິດບ່າວຄຳຫຼ້າໃຫ້ເບິ່ງກ່ອນກັບ. ຄ່ຳມືດແລ້ວ ຕາເວັນກໍຕົກແຕ່ດົນເຕີບແລ້ວເນາະ. ໂດຍ. ຈັກໜ້ອຍຂ້ອຍກໍຊິກັບແລ້ວ ຖ່າຍຄລິບນີ້ຈົບ ພີ່ນ້ອງເອີຍ. ຈົບເຈືອ ຈົບເຈືອລູກ. ເອົາໄປໃສເນາະ? ມາເລີຍ. ເພິ່ນປ້ອນເຂົ້າລູກຫັ້ນເດ້ ເນາະ. ຈັກຊິວ່າຈັ່ງໃດລະພີ່ນ້ອງເອີຍ. ຫາຫຍັງເດ້ ສູ່ບໍ່ບອດບືນນີ້ຫວາ? ສູ່ມາເອີ້ນຫຍັງ ມື້ຮືພຸ້ນ ຍໍເສົາ ບືນກໍສ້າງມາ ເອີ້ນຂຸດຂຸມເນາະ ແກງໜໍ່ໄມ້ໜໍ່ແມງແຫຼະ. ໃຜໄປຫາ? ຫາອີກເນາະ. ໂດຍ. ແມ່ນມີເມຍຢູ່ວ່າໃຫ້ເມຍໄປຫາເນາະ. ໂດຍ. ແມ່ນແມັກໃຫຍ່ກໍໃຫ້ແມັກໄປຫາເນາະແມັກ. ຫາເມຍບໍ່ວະ? ຫາໃຜ? ເອົາເມຍມັນຕ້ອງໄດ້ໃຊ້ຄ່າດອງ. ບໍ່ໃຊ່ເນາະ ສາມມື້ກໍຈ່າຍແລ້ວ. ແມ່ນໆ. ເອົາງ່າຍໄດ້ປານນັ້ນກໍໄດ້ຄູ່ຄົນແລ້ວເນາະ. ໂອ້ຍ. ບໍ່ຄືຕູ້ກ້ອນເນາະ. ໂດຍ. ຕູ້ກ້ອນຊາວເມຍ. ຄືບໍ່ຖາມໝໍນັ້ນນຳຕູ້ກ້ອນ? ເຂົ້າໃກ້ນະບໍ່? ເອີ ໝໍສະເດນຳລາວ. ຫຶ? ໂອເຄ ໂອເຄ ເດີນທາງປອດໄພ ບາຍບາຍ. ບ່າວແສນ ພີ່ນ້ອງເອີຍ. ເອົ້າ ໂອເຄ ບ່າວບອດກໍຊິກັບຄືກັນ ພີ່ນ້ອງເອີຍ. ບ່າວບອດ ຄລິບນີ້ກໍ ຮະ? ຄືບໍ່ຖາມວ່າສະເດນຳຕູ້ກ້ອນນະ? ວ້າຍ ຢ່າໄປເວົ້ານຳຄົນວັດນັ້ນນະ ຕູ້ກ້ອນລາວໂມ້ໄປຊື່. ຢ່າລາວ ຮະ ຂ້ອຍຊິຈົບຄລິບກ່ອນເດີ. ໂດຍ. ຄ່ຳແລ້ວ ຈົບຄລິບ. ພີ່ນ້ອງ ໂອເຄ ຝາກກົດໄລກົດແຊໃຫ້ແດ່ ໃຫ້ມັນດັງກ້ອງຟ້າເດີ.